ກັບຜູ້ຊາຍຜູ້ສາວ ຄັນເຂົາໂທມາກໍຄືລົມ ເຂົາບໍ່ໂທມາກໍຄືບໍ່ໄດ້ໂທຫາ. ໃສ່ຜູ້ສາວຫັ້ນໃດ. ແມ່ນ. ໂອ້ ເວລາຕົກກັນໄດນີ້ຢາກວ່າຢູ່ດອກ. ເພິ່ນມີຄົນປະຄອງເດີພີ່ນ້ອງ. ເຮົາຊິມານັ່ງເບິ່ງຫົວໜ້າເພິ່ນກິນເຂົ້າ. ເອົາເລີຍ ເອົາເລີຍ ເອີ້ນ FC ແດ່ເດີ. ບ່າວບົວ ບ່າວລານ້ອຍມາ. ໂດຍ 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 ໂດຍ. ເອົາກ່ອນ ອອກໄປຍັງ ມັນຄົບ ອະໄລ ເຂົ້າຄົບ. ແມ່ນ. ໂອ້ຍ ລະວັງເດີ. ແລ້ວຈັ່ງເຮັດອັນນັ້ນນະ ເຂົ້າຄົບ. ເຂົ້າມັນຮ້ອນເນາະ. ປ້າ ທາງນ້ອງເບີຍ. ກາບສະຫວັດດີ ແລະ ສະບາຍດີ ພໍ່ໆ ແມ່ໆ ພີ່ໆ ນ້ອງໆ FC ເບິດທຸກໝ່ອງທຸກບ່ອນເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ບ່າວຫຼ້ານ້ອຍກະໄດ້ມາຫານ້ອງອາເບີຍແຕ່ເຊົ້າໆເນາະ ມາເບິ່ງບັນຍາກາດເຮືອນຂອງບ່າວອາເບີຍ ຫຼືວ່ານ້ອງອາເບີຍເນາະ. ຝົນຕົກພີ່ນ້ອງ ບໍ່ຢຸດບໍ່ຢ່ອນເລີຍ ຝົນຕົກ ໂອ້ຍ ເປື້ອນໝົດ. ຫຼັງຈາກທີ່ມື້ຄືນນີ້ ນ້ອງເພິ່ນໂອບເຕົາແລ້ວ ກໍຄືເຕົານີ້ເນາະ ໂອບເຕົາແລ້ວ ນ້ອງເພິ່ນວ່າຊິຈູດ ລະຈູດບໍ່ໄດ້ເນາະທຸກຄົນ ເພາະວ່າຝົນຕົກເນາະ ນ້ຳຍັງຂັງຢູ່ເລີຍນີ້ ນີ້ ນ້ຳຍັງຂັງຢູ່ເລີຍ ກໍເລີຍຈູດບໍ່ໄດ້ ເພິ່ນກໍເລີຍເອົາຜ້າຕັ້ງມາຄຸມແມ່ນກ່ອນເນາະ. ແລ້ວເຮົາຊິເຂົ້າໄປເບິ່ງທາງໃນທຸກຄົນ. ເອົາ ກ່ອນຊິເຂົ້າໄປເບິ່ງ ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຫຼ້າ. ໄປ ເຂົ້າໄປທາງໃນກັນເລີຍທຸກຄົນ. ປ້າ ນ້ອງອາເບີຍກຳລັງໜຶ້ງເຂົ້າບໍ່ນະ? ໂອ້ ສະບາຍດີນ້ອງອາເບີຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ກຳລັງໜຶ້ງເຂົ້າພີ່ນ້ອງ ໜຶ້ງເຂົ້າກັນໜຶ້ງເອງເນາະ. ໂອ້ ພື້ນປຽກເດ້ເນາະ ຍາກໆຢູ່ໄດ໋ດັງ. ຄືເຫັນແຫຼະທຸກຄົນ ຝົນຕົກ. ວ້າ ໂທ້ ບໍ່ທັນກິນເຂົ້າບໍ່ນີ້? ບໍ່ທັນກິນເຂົ້າ. ນີ້ກະປະມານ 9 ໂມງ 10 ໂມງເນາະ ປະມານ 10 ໂມງ ນ້ອງເພິ່ນບໍ່ທັນກິນເຂົ້າ. ຫຼັງຈາກເຮົາມາຈາກບ່ອນອື່ນ ມາຫານ້ອງເພິ່ນ. ເບິ່ງທຸກຄົນ ນ້ອງເພິ່ນວ່ານ້ອງເພິ່ນບໍ່ທັນກິນເຂົ້າເນາະ. ເຮົາກໍຊິໄດ້ໄປຫາຊອກເບິ່ງຂອງຢູ່ຂອງກິນໃຫ້ນ້ອງເພິ່ນກ່ອນເນາະທຸກຄົນ. ດຽວເຮົາກັບມາໃໝ່ ໜ້າຈະເຂົ້າເລີ່ມຊິສຸກພຸ້ນແຫຼະ ເພື່ອຊິໄດ້ມາຮອດ ເພາະວ່າໄກເຕີບເນາະ ບ່ອນໄປຫາຂອງກິນກໍໄດ້. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ ສະບາຍດີ ບ່າວບົວ. ເອົາ ພົບພໍ້ກັບ ເພິ່ນພີ່ນ້ອງເອີຍ. ໂດຍ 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 ກໍຄືທາງອ້າຍເພິ່ນໄດ້ຊື້ ໂດຍ ປີ້ງໜຶ່ງເນາະ. ໂດຍ ເຮົາຝາກ ຊື້ ຝາກ ບ່າວບົວ ໂດຍ ຝາກບ່າວບົວເຂົາໄປຊື້ ເພາະວ່າລົດກໍໄປຍາກພີ່ນ້ອງ. ແມ່ນ ທາງເປື້ອນເນາະ. ໂດຍ ທາງເປື້ອນເນາະ. ອັນນີ້ນ້ອງເພິ່ນວ່າບໍ່ທັນໄດ້ກິນເຂົ້າ ເຮົາກໍເລີຍຊື້ມາໃຫ້ນ້ອງເພິ່ນກ່ອນເນາະ. ໂດຍ ແມ່ນ ເພື່ອຊິໄດ້ກິນເຂົ້າກິນນ້ຳ ແລ້ວກໍເຮົາຊິໄດ້ເຮັດວຽກບໍລິບັດເຮືອນເພິ່ນໃຫ້ມັນສະອາດສະອ້ານຂຶ້ນເນາະ. ອ່ະເນາະ ຂອງຝາກຈາກບ່າວບົວ ແລ້ວກະບ່າວຫຼ້ານ້ອຍ. ໂດຍ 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 ບ່າວບົວເພິ່ນກະມີນ້ຳຈິດນ້ຳໃຈ ພີ່ນ້ອງກະມາຢ້ຽມຢາມຖາມຂ່າວນ້ອງເພິ່ນຄູ່ມື້ຄູ່ມື້ຄືກັນເນາະ. ໂດຍ ມາອັບເດດໃຫ້ FC ເບິ່ງຄືກັນ ເພິ່ນເບິ່ງເນາະ. ໂດຍ ແມ່ນ ແມ່ນ ແມ່ນ. ພີ່ນ້ອງເອີຍ FC ໃຫ້ FC ເພິ່ນເບິ່ງ ແລ້ວກະທາງເຮົາສາມຄົນນີ້ແຫຼະ ຊິ ໂດຍ ຊິຍົກຕູ້ເນາະມື້ນີ້. ໂດຍ ແມ່ນ ແມ່ນ. ຊິໄດ້ຍົກຕູ້ຍ້າຍມາທາງເທິງ ພີ່ນ້ອງເອີຍ. ໂດຍ ອັນໃດທີ່ເຮັດໄດ້ສ້າງໄດ້ ເຮົາກໍຊິພະຍາຍາມເນາະ. ໂດຍ ກໍຄືມື້ນີ້ບ່າວຫຼ້ານ້ອຍຄິດວ່າຢາກໃຫ້ຖົມດິນນຳພ້ອມ. ໂດຍ ເພາະວ່າ ບໍ່ໃຫ້ ນ້ຳມັນໄຫຼເຂົ້າ. ໂອ້ ນ້ຳມັນໄຫຼເຂົ້າເນາະ. ແມ່ນ ທາງໃນນ້ຳມັນໄຫຼເຂົ້າເນາະ ເຮົາກໍເລີຍວ່າຢາກໃຫ້ຖົມດິນ ກໍຄືທາງຂ້າງຫັ້ນແຫຼະ ນ້ຳມັນໄຫຼເຂົ້າແລ້ວກໍມັນຊິເປື້ອນທາງໃນເນາະ. ເຮົາບໍ່ຮູ້ວ່າເພິ່ນຈີ່ໝາກພິກນີ້ຊິເອົາໄປເຮັດອີ່ຫຍັງ ໜ້າຊິເຮັດແຈ່ວ. ໂອ້ ເພິ່ນຊິເຮັດແຈ່ວເນາະ. ແມ່ນ ໜ້າຊິເຮັດແຈ່ວ. ຕິຕົກແລ້ວ ແຕ່ວ່າ FC ຫຼາຍໆຄົນເນາະ ອັນ ໂດຍ FC ຫຼາຍໆຄົນວ່າໃຫ້ບ່າວບົວ ແລ້ວກະເຈົ້າເນາະ. ໂດຍ ແລ້ວກະນ້ອງເບີຍເພິ່ນຊວນອັນນະ ກິນຕຳບັກຫຸ່ງ ວ່າໃຫ້ນ້ອງເບີຍເພິ່ນຕຳ ວ່າຊິແຊບບໍ່ ເພິ່ນຢາກເບິ່ງ. ໂອ້ ຢາກລອງເນາະ. ແມ່ນ ຢາກລອງຊິມື້ຫັ້ນນະ. ກະໄດ້ຄືກັນເນາະ. ແມ່ນໆ ໄດ້ຄືກັນ ໄປ ຈັກມື້ໜຶ່ງເຮົາຈຶ່ງຊິຈັດໃຫ້ເນາະ FC ເນາະ. ໂດຍ ກໍຄືບ່ອນນີ້ແຫຼະທຸກຄົນ ທີ່ບ່າວຫຼ້ານ້ອຍຖ່າຍໃຫ້ເບິ່ງເມື່ອກີ້ ກໍຄືວ່າເວລາຝົນມັນຕົກເນາະ ນ້ຳມັນກໍຊິໄຫຼລົງນີ້. ໄຫຼເຂົ້າໄປໃນເຮືອນຄົວຂອງນ້ອງອາເບີຍເນາະ. ເຮົາກໍຢາກໃຫ້ຖົມບ່ອນນີ້ ກໍຄືເຮົາຊິຊ່ອຍນ້ອງເພິ່ນຖົມບ່ອນນີ້ເນາະ ແລ້ວກໍບ່ອນນີ້ກໍນ້ຳມັນໄຫຼເນາະ ແລ້ວມັນກໍເລີ່ມຊິເປັນໂສກເປັນເຫວແລ້ວພີ່ນ້ອງ. ເຮົາຊິຫາອີ່ຫຍັງມາປູໃຫ້ມັນອັນນັ້ນຂຶ້ນເນາະ ໃຫ້ມັນໝັ້ນຄົງຂຶ້ນຈັກໜ່ອຍ. ອັນນີ້ກໍເຮັດໄດ້ເນາະພີ່ນ້ອງ. ແລ້ວກະໝ່ອງນີ້ເນາະ ບ່າວຫຼ້ານ້ອຍຄິດວ່າຢາກຫາຕົ້ນໝາກພິກມາປູກໃຫ້ນ້ອງເພິ່ນເນາະ ກໍຄືເຮົາເຫັນເມື່ອກີ້ນ້ອງເພິ່ນມີໝາກພິກເປັນເນາະ ກະຊື່ຄືກັນພີ່ນ້ອງ. ບ່າວຫຼ້ານ້ອຍກໍເລີຍຄິດວ່າຢາກຊິປູກບໍລິເວນຕັ້ງແຕ່ເລີ່ມຈາກກົກມ່ວງຮະ ຂຶ້ນມານີ້ເນາະ ຈັກສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົ້ນກະເອົາເນາະທຸກຄົນເນາະ. ເພື່ອໃຫ້ນ້ອງເພິ່ນໄດ້ມີຊີວິດແບບບໍ່ຕ້ອງເສຍເງິນໄປຊື້ເຂົາເນາະ. ໃກ້ຊິສຸກແລ້ວ ຄົນນ້ອງເພິ່ນກຳລັງເຂົ້າໄປເຮັດກິນຢູ່ໃນເນາະ ເຂົ້າໄປຕຳໝາກພິກ ຫຼືວ່າຕຳແຈ່ວ. ເຮົາຊິນຳເຂົ້າໄປເບິ່ງຢູ່ໃນເນາະທຸກຄົນເນາະ. ຕັດມາລອບນີ້ພີ່ນ້ອງ ຂຶ້ນລະເຂົ້າ. ໂອ້ ນ້ອງອາເບີຍໜຶ້ງເຂົ້ານີ້ຂຶ້ນໄວເນາະ. ນີ້ທຸກຄົນ ເລີ່ມຊິໄດ້ທີ່ແລ້ວເນາະ ນ້ອງເພິ່ນເລີ່ມຊິໄດ້ກິນແລ້ວ. ເລີ່ມຊິໄດ້ກິນແລ້ວທຸກຄົນ. ປາດ ສຽງເພິ່ນເປົ່າໄຟພຸ້ນ. ຄືຊ່ວງນີ້ໜ້າຝົນເນາະ ທີ່ເຮົາໄປຫາຂີ້ຊົງຂີ້ຊີ FC ເພິ່ນກໍເປັນຫ່ວງເປັນໃຍນ້ອງເນາະ ບໍ່ຢາກໃຫ້ນ້ອງຂຶ້ນ. ແຕ່ວ່າຄວາມເປັນຈິງແລ້ວກະຍ້ອນຄວາມຢາກໄດ້ຢາກມີ ຍ້ອນຄວາມທີ່ເຮົາໄປຫາ ກະຍ້ອນວ່າຢາກໄດ້ກະຈຳເປັນເນາະນ້ອງເນາະ. ກໍບໍ່ໄດ້ຈຳເປັນ ບາງທີ ທຳມະດາ ທຳມະດາເນາະ ຈຳເປັນຕ້ອງໄດ້ຂຶ້ນ 10 20 ຊື້ແນວກິນນີ້ແຫຼະ ກະມັນຕ້ອງຂຶ້ນຫັ້ນນະ ຊື້ກິນໄປວັນໆນີ້ແຫຼະ 10 10 20 20 ເນາະ. ເຈົ້າບໍ່ຫວັງຫາ ຈັກເຈົ້າຊິຫາ ມັນກໍບໍ່ມີບ່ອນຫາແລ້ວເນາະ. ແມ່ນ ຍັງບໍ່ມີເງິນໃຊ້ເລີຍເດ້. ນັບຕັ້ງແຕ່ບັດເຕີມເງິນໄປຫາແນວກິນ ໝາກເຜັດແປ້ງນົວອີກ ບັດເຕີມເງິນກໍບໍ່ມີ. ນ້ອງເພິ່ນວ່າບັດເຕີມເງິນບໍ່ມີເນາະ. ໄດ້ໂທຫາພໍ່ຫາແມ່ ອັນແມ່ຮັກພໍ່ຮັກຢູ່ບໍ່ດຽວນີ້ ຫຼືວ່າບັດເຕີມເງິນໝົດແລ້ວກໍບໍ່ໄດ້ໂທ? ເຫິງໆກໍໂທ ເຫິງໆໂທ. ອັນນີ້ກໍສະໝັກເງິນໜ້າຕ່າງຄື ສະໝັກເທື່ອລະຫຼາຍປານໃດສະໝັກ? ກໍບໍ່ໄດ້ຫຼາຍ ຢາກໃນໃຈກໍເຕີມເປັນເດືອນພຸ້ນແຫຼະ ມັນຈັ່ງ ແລ້ວຄູ່ມື້ນີ້ສະໝັກແບບໃດ? ເດືອນລະກະ 10,000 ສະໝັກເທື່ອລະ 10,000 ເທື່ອລະ 10,000 ບໍ່ດຽວນີ້? ເຕີມເປັນເດືອນ ເຮົາຈັ່ງໂທ ທີລະ 500 ຊົ່ວໂມງ ຊັ້ນໂທ ສະໝັກເປັນເດືອນນັ້ນບໍ່? ແມ່ນ ມັນເທິງ ຄືນ້ອງເພິ່ນວ່າບໍ່ມີເນັດເນາະ ຕອນນີ້ບັດເຕີມເງິນກະບໍ່ໄດ້ແຫຼະ ກະໂທຫາຜູ້ທີ່ເພິ່ນຢາກໂທຫາກະໂທຫາບໍ່ໄດ້ເນາະທຸກຄົນ. ດຽວເຮົາຊິຊ່ອຍນ້ອງເພິ່ນຈັກບັດສອງບັດຊະເນາະ. ດຽວຊິຊ່ອຍນ້ອງເພິ່ນ. ຖ້ານ້ອງເພິ່ນມາກ່ອນ ຕອນນີ້ຈັກໄປໃສ. ໜ້າຊິເຂົ້າໄປໃນຄົວເນາະ ເຂົ້າໄປເອົາອຸປະກອນທີ່ຊິມາສາຍເຂົ້າພຸ້ນບໍ. ເພິ່ນຕຳແລ້ວແຫຼະ ແລ້ວແຫຼະ ໄວອີ່ຫຼີ ເພິ່ນຕຳປອກໆໆໆ ບາດດຽວພີ່ນ້ອງ ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍພີ່ນ້ອງ ຈັກພໍດີຈັກບໍ່ພໍດີເນາະ ໜ້າຊິພໍດີ ພໍດີຖ້ວຍເລີຍ ພໍດີກັບຖ້ວຍເລີຍ. ໃສ່ປາຮ້າເຂົ້າໄປໜ້ອຍໜຶ່ງ ທຸງຢາງນ້ຳປາເນາະ ພີ່ນ້ອງ ນ້ຳປາ ໂດຍ ຕາປາກະປ໋ອງ ເຮີ້ຍ ແມ່ນລະ ບໍ່ແມ່ນ ນ້ຳປາປະສົມເນາະ ເພິ່ນວ່າ ຂອງລາວເຮົາບໍ່ ຫຼືວ່າຈັ່ງໃດ ເພິ່ນຂຽນເປັນພາສາລາວເນາະ ໜ້າຊິເປັນຂອງລາວ. ໄດ້ທີ່ແລ້ວເນາະ ໂອ້ ຊີມພ້ອມ ແຈັບໂລດບາດໜຶ່ງ. ພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້ ຊິໄດ້ກິນປີ້ງໄກ່ເພິ່ນວ່າ ພີ່ນ້ອງເອີຍ ໂດຍ ເຮົາຊິມາເບິ່ງນ້ອງເພິ່ນກິນເຂົ້າເນາະ ເພິ່ນຊິໄດ້ກິນບ່ອນໃດເນາະ ບ່ອນນີ້ກໍດີຄືກັນເດ້. ເນາະ. ໂດຍ ບ່ອນນີ້ກໍດີຄືກັນ. ເຮົາກໍບໍ່ເຄີຍຂຶ້ນມາໃນນີ້ຈັກເທື່ອ ໄດ້ຕັ້ງແຕ່ ງາມນະພີ່ນ້ອງ ໄດ້ຕັ້ງແຕ່ແນມທາງລຸ່ມເນາະ ຍ່າງນຳກົ້ນຢ່າງດຽວພີ່ນ້ອງເຮົາ ບັດນີ້ກໍໄດ້. ເອົ້າ ທາງໃນລະບັດນີ້? ເຮົາບໍ່ເຂົ້າໃຈວ່ານ້ອງເພິ່ນອ້ອມເພື່ອຫຍັງເນາະ. ນີ້ເພິ່ນມາທາງນີ້ ປັບ ອອກມາພຸ້ນຄືເກົ່າ. ໂອ້ ເພິ່ນລືມຫັ້ນນະ. ລືມບໍ່? ຕິບເຂົ້າຢູ່ທາງນີ້. ໂອ້ ລືມມາຕິບເຂົ້າຢູ່ຫັ້ນ. ໂອ້ ມັນເປັນເຕັກນິກໃນການເຮັດໃຫ້ເຂົ້າເຢັນຂຶ້ນເນາະ ເອົາໄປໃຊ້ໄດ້ເດີພີ່ນ້ອງ. ເຕັກນິກນີ້ເລີຍບໍ່? ແມ່ນ ນ້ອງອາເບີຍເພິ່ນບອກໄວ້ວ່າແນວນັ້ນແຫຼະ. ປຶບເຂົ້າໄປ ໂອ້ ທັງອັນຫ້ອງອັນຫ້ອງເຂົ້າໄປນຳກັນໝົດ. ແຕ່ຈິງຢູ່ບ້ານເຮົາເຂົາມີແນວອັນນັ້ນເນາະ. ແມ່ນ ກະຖ້າບໍ່ມີອັນນັ້ນກະໃສ່ກະໂຕກກະໄດ້ຄືກັນ. ເອີ ໃສ່ກະໂຕກເນາະ. ແມ່ນ ຫ້ອງນີ້ ເຮົາກະບໍ່ຮູ້ວ່າເຂົາເອີ້ນແນວໃດເນາະ. ແຖວໆບ້ານເຮົາເຂົາເອີ້ນອັນສາຍເຂົ້າ. ອັນສາຍເຂົ້າບໍ່? ແມ່ນ. ຄືກັນນັ້ນແຫຼະ. ອັນສາຍເຂົ້າຄືກັນເນາະ ເພື່ອໃຫ້ເຂົ້າມັນເຢັນຂຶ້ນ ລະບາຍຄວາມຮ້ອນອອກ. ແລ້ວແຕ່ຖະໜັດ ຖະໜັດເບິ່ງພີ່ນ້ອງເອີຍ. ເຮັດແບບຫັ້ນຍັງຊ້າຢູ່. ເປັນຕາກິນເນາະ. ແບບນັ້ນຍັງຊ້າ ໂຕນີ້ໄວກວ່າເນາະ. ໂຕນີ້ໄວກວ່າ ຖອກ ຫັ້ນວ່າຖອກບໍ່ຖືກຕິບເຂົ້າກໍຕົກຕາລາງ ລຽບຮ້ອຍ. ປັບ ບັກສິບ ປັບ ບັກສິບເລີຍ. ບໍ່ໄດ້ກິນ ບໍ່ໄດ້ກິນເນາະ. ຊິກິນຢູ່ນອກຫຼືກິນຢູ່ໃນນະ? ກິນຢູ່ນອກແຫຼະ. ກິນຢູ່ນອກເນາະ. ຈັດສະຖານທີ່ແປັບໜຶ່ງ. ໂອ້ ບໍ່ນາ ຕົກກັນໄດນີ້ຢາກວ່າຢູ່ດອກ. ເພິ່ນມີຄົນປະຄອງເດີພີ່ນ້ອງ. ເຮົາຊິມານັ່ງເບິ່ງຫົວໜ້າເພິ່ນກິນເຂົ້າ. ເອົາເລີຍ ເອົາເລີຍ. ເອີ້ນ FC ແດ່ເດີ. ບ່າວບົວ ບ່າວລານ້ອຍມາ. ໂດຍ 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 ໂດຍ. ເອົາກ່ອນ. ອອກໄປຍັງ? ມັນຄົບ. ອະໄລ ເຂົ້າຄົບ. ແມ່ນ. ໂອ້ຍ ລະວັງເດີ. ໄດ້ຈັ່ງເຮັດອັນນັ້ນນະ ເຂົ້າຄົບ. ເຂົ້າມັນຮ້ອນເນາະ. ປ້າ ທາງນ້ອງເບີຍກຳລັງຊິກິນເຂົ້າ ພີ່ນ້ອງເອີຍ. ອັນເດ້ ມັນແລ່ນລົງຕາລາງລະ. ອາຫານເພິ່ນມື້ນີ້ກະມີປີ້ງໄດໂນເສົາເນາະ. ໂອ້ ມືເຮົາຄັກຂະໜາດລຸ້ນ ລິມິເຕັດ ຂາວດຳ. ໄດ້ລ້າງຢູ່ບໍ່ມື? ບໍ່ລ້າງກໍໄດ້ ກິນໃສ່ນ້ຳມັນເຄື່ອງແລ້ວມັນຈະຫຼໍ່ລື່ນ. ໂອ້ ກິນໃສ່ນ້ຳມັນເຄື່ອງ ມັນຈັ່ງຫຼໍ່ລື່ນ. ລ້າງກໍດີຄືກັນເດ້. ແມ່ນ. ມັນຈັ່ງຊິໄດ້ສະອາດສະອ້າງ ແບບສຸຂະພາບເຮົາຊິໄດ້ແຂງແຮງເນາະ. ແຂງແຮງແຫຼະ ມັນຫຼໍ່ລື່ນຄືກັບຈັກລົດ. ບໍ່ ລົດຍັງແຂງແຮງເນາະ. ແມ່ນ. ໂອ້ ແມ່ນ. ນີ້ທາງນ້ອງເບີຍເພິ່ນກຳລັງກິນເຂົ້າ ພີ່ນ້ອງເນາະ. ແຊບບໍ່? ບໍ່ຢາກແຊບປານໃດ. ເອົ້າ ໄດ້ຈັງຫວະນັ້ນນະ. ເຂົາບໍ່ແຊບ ໜ້າຈະບໍ່ກິນແລ້ວຕານ້ອຍ. ຈະບໍ່ມີວັນລືມເລີຍກັບເຂົ້ານີ້ຂ້ອຍ. ເຂົ້ານີ້ບໍ່? ແມ່ນ ໄປໃສກໍແມ່ນຈື່ໄດ້ໝົດ. ແຊບບໍ່ແຊບກັບຈັກປີໃດຫາຈະຊິລືມກະວ່າ. ຄວາມໝາຍຂອງເພິ່ນກໍຄືກິນມາຕັ້ງແຕ່ນ້ອຍໆເນາະ ມັນຕ້ອງແຊບຢູ່ແລ້ວວ່າຊັ້ນຊະ. ແມ່ນ. ແຕ່ວ່ານ້ອງເພິ່ນເປັນຄົນຕະຫຼົກເດ້ພີ່ນ້ອງ ແຕ່ບໍ່ຕະຫຼົກ. ເວົ້າມີຄວາມໝາຍດີເນາະ. ແມ່ນ ເປັນຄົນຕະຫຼົກແຕ່ບໍ່ຕະຫຼົກເນາະພີ່ນ້ອງເນາະ. ແຊບບໍ່ແຊບກໍຄືວ່າບໍ່ມີວັນລືມ. ໂອ້ ແນວອື່ນຊິແຊບສ່ຳໃດກໍຮັ່ງມີວັນລືມ. ໂດຍ. ເຂົ້ານີ້ລືມມື້ດຽວບໍ່ໄດ້ເດ້. ວັບເຂົ້າໄປ ກິນເປັນຕາແຊບເນາະ. ໃສ່ກິນໃຫ້ FC ເບິ່ງດູ. ມາກິນນຳກັນນະ. ຄຳໃຫຍ່ໆ ກິນໃຫ້ FC ເບິ່ງດູ. ຢ້ານຄາຄໍ. ຢ້ານຄາຄໍເນາະ. ກິນຄຳນ້ອຍໆເອົາເດີ ເທື່ອລະສາມເມັດ. ກິນເທື່ອລະເມັດເອົາ ດີຂະໜາດ. ເທື່ອລະເມັດເນາະ. ແຕ່ຢ້ານນັບບໍ່ໄດ້. ສາມເທື່ອກິນສາມເມັດ ອີ່ມແລ້ວອະ. ເປັນໄດແຈ່ວ ນົວຢູ່ບໍ່? ນົວຢູ່. ມື້ນັ້ນບ່າວຫຼ້ານ້ອຍແກງເຮັດໃຫ້ນ້ອງອາເບີຍກິນເນາະ FC ວ່າ ປາດ ຄືໃສ່ແປ້ງນົວຫຼາຍແທ້. ໃສ່ຫຼາຍແຊບຫຼາຍພີ່ນ້ອງ ໃສ່ໜ້ອຍແຊບໜ້ອຍ. ແມ່ນ. ບໍ່ໃສ່ບໍ່ແຊບເລີຍໃດ໋. ພີ່ນ້ອງເອີຍ ມື້ນີ້ກະເບິ່ງທາງນ້ອງເພິ່ນກິນເນາະ ຄືຊິແຊບຂະໜາດເພິ່ນກິນພີ່ນ້ອງເອີຍ. ເຄິ່ງແລ້ວເດີພີ່ນ້ອງ. ປາດໂທ້. ແອມບໍ່? ແປວ່າຫຍັງແອມ? ແອມນີ້ແປວ່າຫຍັງ? ແຊບ. ແຊບບໍ່ແອມ? ແປວ່າແຊບບໍ່? ໂອ້ ເປັນພາສາບລູ. ເປັນພາສາເຜົ່າບລູ. ແມ່ນ ເປັນພາສາບລູ ແອມແປວ່າແຊບ. ພາສາສ່ວນຕົວຂອງ ພາສາສ່ວນຕົວເນາະ ກໍຄືຊິແຊບ. ບາງຄົນກໍຄືວ່າຮູ້ນຳ ບາງຄົນກໍຄືບໍ່ຮູ້ເລີຍວ່າ. ເປັນອັນນັ້ນເນາະ. ແມ່ນ ແມ່ນ ແມ່ນ. ນເປັນພາສາສ່ວນຕົວຂອງເຮົານະ. ບາງບ່ອນເຮົາເວົ້າເປັນ ໝູ່ພັດເວົ້າບໍ່ເປັນບາດນີ້. ກໍຄືກິນບໍ່ໝົດກໍສາມາດເກັບໄວ້ກິນຕອນບ່າຍຕອນແລງໄດ້ເນາະ. ຈັກຊິຍັງບໍ່ຍັງພີ່ນ້ອງ. ຂ້ອຍຜູ້ນັ່ງຢູ່ນີ້ກໍເລີ່ມຫິວແລ້ວ ອາດຊິໄດ້ລອຍກິນກໍມີ. ກິນແລ້ວໄໝ? ກໍຄືຊິໄປກິນເບື້ອງຫຼັງເນາະ. ບາງເທື່ອການບໍ່ເຫັນຄລິບໜ້າ ຖ້າບໍ່ເຫັນນ້ອງອາເບີຍກິນປີ້ງໄກ່ ສະແດງວ່າ ກິນເບື້ອງຫຼັງແລ້ວ ກິນເບື້ອງຫຼັງຮຽບຮ້ອຍ. ບ່າວຫຼ້ານ້ອຍກິນຮຽບຮ້ອຍເບິດແລ້ວເດີພີ່ນ້ອງເດີເນາະ. ຮຽບຮ້ອຍ ອີ່ມແລ້ວໄດ໋ບາດນີ້ ອັດຕິບເຂົ້າຮຽບຮ້ອຍ. ຫຼັງຈາກທີ່ທາງນ້ອງເພິ່ນແລ້ວເນາະ ທາງບ່າວບົວກໍຊິພາທາງນ້ອງເພິ່ນທຳຄວາມສະອາດຕູ້ເພິ່ນເນາະ ແລ້ວກໍທາງບ່າວບົວກໍຊິຍົກອອກເນາະພີ່ນ້ອງ ຢ້ານມັນເປື້ອນ ຫຼືວ່າມັນໂມກຫັ້ນນະ. ໂດຍ ກໍຄືຕູ້ອັນນັ້ນເນາະ ທີ່ແນມເຫັນຢູ່ຫັ້ນ. ໂດຍ. ຖ້າບໍ່ລົມເຮົາກໍມ້າງ. ມ້າງອັນໃດ? ມ້າງບ່ອນອອກນີ້. ມ້າງບ່ອນອອກບໍ່? ແລ້ວມ້າງບ່ອນອອກກໍມ້າງໂຕະຫັ້ນແຫຼະ. ມ້າງໂຕະ. ບ່ອນຮອດນອກກໍປະກອບບາດນີ້. ອ່ະ ພີ່ນ້ອງ ອ່ະ ນ້ອງ ລົງໄປຢູ່ລຸ່ມນຳເລີຍເນາະ. ເຮັດນັ້ນໄປຕັກເອົາຜ້າປະຕູອອກນະ ປະຕູ ໄປຢູ່ເທິງນີ້ບໍ່? ຫຼັງຈາກທີ່ນ້ອງເພິ່ນກິນເຂົ້າແລ້ວເນາະທຸກຄົນ ເຮົາກະຊິໄດ້ພານ້ອງເພິ່ນທຳຄວາມສະອາດ ຫຼືວ່າເຮັດຄວາມສະອາດບ່ອນນີ້ເນາະ ປັບປຸງທຸກຢ່າງໃຫ້ມັນດີຂຶ້ນເນາະພີ່ນ້ອງເນາະ. ແຕ່ວ່າເຮົາຊິມາຕິດຕາມກັນໃນຄລິບໜ້າເນາະ. ຄລິບນີ້ຊິຢຸດໄວ້ພຽງເທົ່ານີ້ ແລ້ວກະຂໍຝາກພີ່ນ້ອງເນາະ ກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້າແດ່ເດີເນາະ ໃນການພານ້ອງ ແນະນຳນ້ອງເຮັດຄວາມສະອາດ ຫຼືວ່າທຳສິ່ງໃຫ້ມັນສະອາດສະອ້ານຂຶ້ນໜ້ອຍໜຶ່ງເນາະພີ່ນ້ອງເນາະ. ເຮົາມາຕິດຕາມກັນໃນຄລິບໜ້າເນາະ. ສຳລັບຄລິບນີ້ ບ່າວຫຼ້າຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີ.